ເສັ້ນທາງມໍລະດົກວັດທະນະທຳ, ນ້ຳທາງລ່ອງ ແລະ ການເດີນທາງຫວນຄືນສູ່ຮາກເຫງົ້າ. ເມື່ອບໍ່ດົນມານີ້, ພະແນກການທ່ອງທ່ຽວນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ປະກາດເປີດແປດເສັ້ນທາງທ່ອງທ່ຽວໃໝ່ຂອງນະຄອນຫຼວງ, ໃນນັ້ນລວມມີເສັ້ນທາງມໍລະດົກນ້ຳທາງລ່ອງຮ່າໂນ້ຍ, ເສັ້ນທາງຫວນຄືນສູ່ຮາກເຫງົ້າ. ເສັ້ນທາງທ່ອງທ່ຽວດັ່ງກ່າວນີ້ ປຸກຟື້ນຄຸນຄ່າວັດທະນະທຳ ແລະ ອາຊີບຫັດຖະກຳອັນເປັນພື້ນເມືອງໃນດິນແດນແຫ່ງຫຼາຍຮ້ອຍອາຊີບ. ການເດີນທາງນີ້ບໍ່ພຽງແຕ່ເຊື່ອມຕໍ່ພື້ນທີ່ມໍລະດົກຊາຍເມືອງກັບໃຈກາງນະຄອນຫຼວງເທົ່ານັ້ນ, ແຕ່ຍັງເປັນການເປີດເສັ້ນທາງໃໝ່ໃຫ້ແກ່ການທ່ອງທ່ຽວແບບຍືນຍົງ. ບ່ອນນີ້ມີຄວາມຊົງຈຳ ແລະ ດຳເນີນຄຽງຄູ່ກັບຈັງຫວະຂອງຍຸກສະໄໝໃໝ່. ເສັ້ນທາງມໍລະດົກນ້ຳທາງລ່ອງຮ່າໂນ້ຍ ເປັນເສັ້ນທາງທ່ອງທ່ຽວແຫ່ງທຳອິດທີ່ເຊື່ອມຕໍ່ກັບໃຈກາງນະຄອນກັບເມືອງມໍລະດົກຊານເມືອງທາງພາກໃຕ້ຂອງຮ່າໂນ້ຍ, ໂດຍມີຈຸດເດັ່ນແມ່ນບັນດາໝູ່ບ້ານຫັດຖະກຳ. ເມື່ອມາຮອດໝູ່ບ້ານເຮັດທູບກວາງຢູເກົ່າ ຢູ່ຕາມເສັ້ນທາງທ່ອງທ່ຽວນີ້, ນັກທ່ອງທ່ຽວຈະໄດ້ປ່ອຍໂຕໄປກັບບັນຍາກາດທີ່ເຕັມໄປດ້ວຍສີສັນ, ພ້ອມທັງໄດ້ສຳຜັດກັບປະສົບການໂດຍກົງຂອງບັນດາຂັ້ນຕອນການເຮັດທູບ ແລະ ການຜະລິດຫັດຖະກຳຈາກໄມ້ໄຜ່. ໃນຂະນະດຽວກັນ, ຢູ່ຕາແສງບິງມິງ, ນັກທ່ອງທ່ຽວຈະໄດ້ເຂົ້າທ່ຽວຊົມວັດໂນຍບິງດາ, ສະຖານທີ່ບູຊາພະບິດາແຫ່ງຊາດ, ລາກລອງກວນ, ບ່ອນເກັບຮັກສາຮູບປັ້ນທີ່ໄດ້ຮັບການຮັບຮອງເປັນຊັບສົມບັດແຫ່ງຊາດ. ສະຖານທີ່ດັ່ງກ່າວນີ້ເປັນສູນຮວມຄຸນຄ່າວັດທະນະທຳອັນເປັນມູນເຊື້ອຜ່ານງານບຸນບິດາ, ເຊິ່ງເປັນມໍລະດົກວັດທະນະທຳທີ່ຈັບຕ້ອງບໍ່ໄດ້ຂອງຊາດ. ສ່ວນໝູ່ບ້ານທໍຜ້າຟຸງຊາ ແມ່ນມີຊື່ສຽງດ້ານຜະລິດຕະພັນທໍຜ້າແບບພື້ນເມືອງ. ໂດຍພາຍໃຕ້ຄຳຂວັນການເດີນທາງທ່ອງທ່ຽວສີຂຽວ, ຜະລິດຕະພັນ ແລະ ຈຸດທ່ອງທ່ຽວທັງແປດແຫ່ງທີ່ພະແນກທ່ອງທ່ຽວຮ່າໂນ້ຍໄດ້ປະກາດຄັ້ງນີ້ ລ້ວນແຕ່ຜູກພັນກັບການອະນຸລັກທຳມະຊາດ, ການຮັກສາມໍລະດົກວັດທະນະທຳ ແລະ ຍົກສູງຄວາມຮັບຜິດຊອບຂອງຊຸມຊົນ. ທ່ານ ເຈິນ ຈຸງວຽນ ຮອງຫົວໜ້າພະແນກທ່ອງທ່ຽວນະຄອນຮ່າໂນ້ຍໄດ້ກ່າວວ່າ, ບັນດາຜະລິດຕະພັນ ແລະ ຈຸດທ່ອງທ່ຽວໃໝ່ທັງໝົດນີ້ ຄາດວ່າຈະນຳມາໃຫ້ນັກທ່ອງທ່ຽວໄດ້ສຳຜັດກັບປະສົບການໃໝ່ໆ ທີ່ເປັນເອກະລັກ ແລະ ອຸດົມສົມບູນໄປດ້ວຍຄຸນຄ່າທາງວັດທະນະທຳຂອງຫວຽດນາມ.